ສະບາຍດີ. ໂຕຕະ ຮະ? ໂຕຕະນີ້ ຕະ ຕຽງໂດຍ ຕະໄທບໍ່? ອັນນີ້ ໂອ້ ແຈມາລີ ເຮີມຕະແກງຄື ຕະເວີນ ໄມ່ເຕີເນີຍ ມັນເພາະນີ້ ນີ້ຈະໂດຍ ໂດຍ ຈະໂດຍກັນເຕີ ຈະໂດຍກາຈີ ຈະໂດຍກາຈີ ເອົາ ທຸກຄົນ ຕອນນີ້ ເອົາກະ ຫາກະຂຶ້ນເກືອໝູ ເຫັນບໍ່? ໝູຢູ່ພຸ້ນ ເຫັນທຸກຄົນ ແລ້ວກະມາຕາກເຂົ້າໃຫ້ແຫ້ງ ແລ້ວກະມາກິນເຂົ້າກັບສານທຸກຄົນ. ອັນນີ້ຈະເປັນແຈ່ວ ເຫັນບໍ່? ຄືເມື່ອກີ້ບ່າວເພັດກະຖາມພາສາມັງກອງ ເຫັນບໍ່? ເພິ່ນກະບໍ່ຮູ້ພາສາລາວ ຂ້ອຍກະຖາມພາສາມັງກອງ ແລ້ວກະແປໃຫ້ພາສາລາວ. ເພິ່ນກະບໍ່ໄດ້ໄປເຮັດໄຮ່ເຮັດສວນ ມື້ນີ້ກະໄປເກືອໝູຊື່ໆ ແລ້ວກະໄປເອົາເຂົ້າຕາກຢູ່ນີ້ໃຫ້ມັນແຫ້ງ ເພື່ອຊິຕຳທຸກຄົນເນາະ ປະມານນີ້ເລີຍ. ບ່າວເພັດຖາມວ່າເຫັນງົວຂ້ອຍບໍ່? ເພິ່ນວ່າບໍ່ເຫັນ ມີເຫັນແຕ່ງົວໂຕນີ້ແຫຼະ ຫາກະຂຶ້ນແຕ່ພຸ້ນເນາະ. ເອົາ ຢ່າລືມກຳລັງໃຈໃຫ້ເດີທຸກຄົນເດີ ສູ້ໆເນາະ. ຕອນນີ້ກະໄກເຕີບແລ້ວທຸກຄົນ ບ້ານຂ້ອຍແນມບໍ່ເຫັນເລີຍ. ອັນນີ້ຈະເປັນພູໂຕສູງນັ້ນ ແນມເຫັນແຕ່ບ້ານ ເຫັນບໍ່ນີ້ແຫຼະ. ແລ້ວບ່າວເພັດກະຊິໄປກາຍພູໂຕນີ້ອີກພຸ້ນ ຍັງກາຍພູໂຕນີ້ອີກ ແລ້ວກະຍັງລົງພຸ້ນອີກທຸກຄົນ ລົງຢູ່ພຸ້ນ ໄກເຕີບອີກແລ້ວ. ປ້າ ໄປນີ້ ຄັນວ່າຄົນຈະເປັນ ບໍ່ວ່າຈະເປັນໄວລຸ້ນ ຫຼືວ່າຜູ້ຍິງຜູ້ຊາຍ ບໍ່ເຄີຍຂຶ້ນພູເນາະ ບໍ່ເຄີຍດຳລົງຊີວິດແບບເຮົາ ກະຊິບໍ່ກ້າໄປຄົນດຽວແດ່ ຄືເຮົາໄປ ແລ້ວກະຄືຊິເມື່ອຍຫຼາຍແດ່ເນາະ ຄັນບໍ່ເຄີຍຂຶ້ນບໍ່ເຄີຍໄປເນາະ. ແຕ່ເຮົາ ໜ້າທີ່ຂອງເຮົາ ເຮົາເກີດມາແບບໃດ ເຮົາຕ້ອງສູ້ແບບນັ້ນ. ຫຼາຍຄົນກະເຫັນ ບາງຄົນກະວ່າ ໂອ້ ໄປກະເມື່ອຍເນາະ ແຕ່ເຮົາບໍ່ເມື່ອຍ ກະເມື່ອຍນິດໜ້ອຍໜຶ່ງ. ເມື່ອຍບໍ່? ເມື່ອຍ ເມື່ອຍໜ້ອຍໜຶ່ງ. ຖ້າເຫັນ FC ກຳລັງໃຈໃຫ້ກະເຊົາແລ້ວເມື່ອຍເນາະ. ປະມານນີ້ແຫຼະ. ໂອ້ຍ ທຸກຄົນ ຂຶ້ນພູຕະຫຼອດເລີຍ. ວ້າ ໂອ້ຍ ເມື່ອຍຫຼາຍ ເຫັນບໍ່? ສູງແທ້ສູງວ່າພູນີ້. ເອົາ ໄປພໍ້ກັນຢູ່ພູລາຊາ. ມີໂຕບພີ່ນ້ອງເຮົາເຮັດໄຮ່ເຮັດສວນ ເຂົາເຮັດຫຼາຍບ່ອນ. ໄປພໍ້ກັນຢູ່ພຸ້ນແຫຼະທຸກຄົນ. ເມື່ອຍຫຼາຍ ເມື່ອຍຫຼາຍທຸກຄົນ ຈົນຫາຍໃຈຊິບໍ່ອອກແຫຼະ. ເຫັນບໍ່? ພູນີ້ສູງ ແຖມແດດກະແຮງໆ. ຕອນນີ້ກະເປັນເວລາ 10 ໂມງ ທຸກຄົນເອີຍ. ນີ້ ຍັງບໍ່ວິດພູໂຕນີ້ຊ້ຳ ເຫື່ອອອກເຕັມໜ້າເຕັມຕາ. ໂອ້ຍ ເມື່ອຍຫຼາຍເນາະ. ນີ້ທຸກຄົນ ບ່າວເພັດກະມາຮອດ ຂຶ້ນພູລາຊາ ຈຸດທີໜຶ່ງ ຢູ່ເຂດບ້ານຊົນນະບົດ ບ້ານຄູນຊີ ເມືອງໜອງ ແຂວງສະຫວັນນະເຂດ. ປາ ທຸກຄົນ ມີແບ້ ມີແບ້ນຳ ມີງົວນຳຢູ່ນີ້ເນາະ. ແບ້ກະບັກຫຼາຍໆໜຶ່ງ. ສຸດຍອດ ສຸດຍອດ. ບ້ານປ່າບ້ານດົງ ເຫັນບໍ່ທຸກຄົນເນາະ ທຳມະຊາດ ຢູ່ຊົນນະບົດບ້ານເຮົາ ຊົນເຜົ່າມັງກອງ. ອັນນີ້ຈະເປັນຢູ່ພູຜາປ່າດົງ ເຫັນບໍ່? ສຸດຍອດ ສຸດຍອດ ສຸດຍອດທຸກຄົນ. ມີແບ້ ມີງົວ ຄັນວ່າມີຄົນຂຶ້ນຢູ່ນີ້ກະມີເປັດ ມີໄກ່ ມີໝູແດ່. ຕອນນີ້ຄົນບໍ່ໄດ້ຂຶ້ນ. ເອົາ ມີແຕ່ແບ້ກັບງົວ ເຂົາປ່ອຍໄວ້ຢູ່ນີ້ເລີຍ ປະຢູ່ນີ້ເລີຍ. ອັນນີ້ຈະເປັນ ຄອກແບ້ ເຮືອນແບ້ ທຸກຄົນ. ໂອ້ ສຸດຍອດ. ໂອ້ ມີຄົນຢູ່ເດ້ ເຫັນບໍ່ ໄລຍະນັ້ນ. ຈັກໜ້ອຍບ່າວເພັດກໍຊິມາຖາມ ນີ້ຖ່າຍທຳມະຊາດກ່ອນ. ອັນນີ້ຈະເປັນເຮືອນຕູບບ່າວເພັດເຮັດໃຫ້ປີກາຍນີ້ເນາະ ແຕ່ປີນີ້ບ່າວເພັດກໍບໍ່ໄດ້ຂຶ້ນແລ້ວ. ມີສັດຫຼາຍຊະນິດຕ່າງໆຢູ່ນີ້. ໂອ້ ສຸດຍອດ ສຸດຍອດ ຢູ່ບ້ານຊົນນະບົດບ້ານເຮົາ ກໍປະມານນີ້ເລີຍທຸກຄົນ. ທຸກຄົນ ຢູ່ນີ້ມີຫຼາຍໝາກ ໝາກກະທິນກໍມີນີ້ ເພິ່ນເກັບ ເຫັນບໍ່? ຕົວນີ້ກໍແມ່ນຕົ້ນໝາກກະທິນ ໝາກນາວກໍມີ ມີຫຍັງແດ່? ໝາກນາວກໍມີ ໝາກກະທິນກໍມີ ແລ້ວກໍປະມານນີ້ແຫຼະ ມີຢູ່ນີ້ເນາະ. ສະບາຍດີ ສະບາຍດີ. ສະບາຍດີ. ໂຕຕະ ຮະ? ໂຕຕະນີ້ ຕະ ແຕງໂດຍ ຕະໄທບໍ່? ອ່ອນນີ້ ໂອ້ ແກມາລີ ເຮີມຕະແກງຄື ຕະເວີນ ໄມ່ເຕີເນີຍ ແມ່ນເພາະນີ້ ນີ້ຈະໂດຍ ໂດຍ ຈະໂດຍກັນເຕີ ຈະໂດຍກາຈີ ຈະໂດຍກາຈີ ເອົາ ທຸກຄົນ ຕອນນີ້ອາວກະຫາກະຂຶ້ນເກືອໝູ ເຫັນບໍ່? ໝູຢູ່ພຸ້ນ ເຫັນທຸກຄົນ ແລ້ວກະມາຕາກເຂົ້າໃຫ້ແຫ້ງ ແລ້ວກະມາກິນເຂົ້າກັບສານທຸກຄົນ. ອັນນີ້ຈະເປັນແຈ່ວ ເຫັນບໍ່? ຄືເມື່ອກີ້ບ່າວເພັດກະຖາມພາສາມັງກອງ ເຫັນບໍ່? ເພິ່ນກະບໍ່ຮູ້ພາສາລາວ ຂ້ອຍກະຖາມພາສາມັງກອງ ແລ້ວກະແປໃຫ້ພາສາລາວ. ເພິ່ນກະບໍ່ໄດ້ໄປເຮັດໄຮ່ເຮັດສວນ ມື້ນີ້ກະໄປເກືອໝູຊື່ໆ ແລ້ວກະໄປເອົາເຂົ້າຕາກຢູ່ນີ້ໃຫ້ມັນແຫ້ງ ເພື່ອຊິຕຳທຸກຄົນເນາະ. ປະມານນີ້ເລີຍ. ບ່າວເພັດຖາມວ່າເຫັນງົວຂ້ອຍບໍ່? ເພິ່ນວ່າບໍ່ເຫັນ ມີເຫັນແຕ່ງົວໂຕນີ້ແຫຼະ ຫາກະຂຶ້ນແຕ່ພຸ້ນເນາະ. ຕະເບີໄດ້ຈູ ມັນອາໄມເປາະ ຄືທ່ຽງໂດຍນີ້ ອາຈູໂດຍມາດອນນີ້ ທ່ຽງດອນນີ້ເຊິ່ງ ມັນຕຳເຊິ່ງ. ເຮີ້ຍ ດົມຕຣອນ ເຮີ້ຍ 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 ດົມຕຣອນເທາະໂດຍຄືໄດ້ ຕະແກງນີ້ ເຮີ້ຍ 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 ເອົາວ່າຂຶ້ນຜູ້ດຽວທຸກຄົນ ຂຶ້ນໄປເກືອໝູ ແລ້ວກະຕາກແຫ້ງເຂົ້າ ແລ້ວເອົາໄວ້ຢູ່ຕູບນີ້ແຫຼະ ຫຼືວ່າຢູ່ລາວເຂົ້າທຸກຄົນເນາະ. ປະມານນີ້ ຂ້ອຍກະມາຖ່າຍເພິ່ນ. ໂອ້ ເພິ່ນກະມາຄົນດຽວຄືກັນທຸກຄົນ. ບ່າວເພັດໄດ້ເຫັນກະເລີຍທັກທາຍ ຖ່າຍ ຖາມພາສາລາວເທິງແດ່ ພາສາຄວາມມັງກອງບ້ານເຮົາ ເລີຍແປພາສາລາວທຸກຄົນເນາະ. ເອົາ ເປາະຕິເນາະ. ມາແດ່ ເອົາ ບາຍບາຍແດ່ ບາຍບາຍ ບາຍ ບາຍ ເອົາ ຈະຕາຍບາຍບາຍກະໂດຍ ນ້ຳປາ ກີເອີຍ ບ້ານສວນ ບ້ານສວນ ໂດຍ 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 ຫຼາຍແທ້ງົວທຸກຄົນ. ເອົາ ຫຼັງຈາກມາຖ່າຍອ່າວ ເຮົາກະບອກວ່າບາຍບາຍ ພົບກັນໃໝ່ມື້ໜ້າເນາະ. ແຕ່ມື້ນີ້ເຮົາກະໄດ້ຂຶ້ນພູຄືກັນ ເອົາ ກະມາຂຶ້ນເກືອໝູ ແລ້ວກະຕາກເຂົ້າແດ່. ຕອນແລງເພິ່ນກະຊິເມືອຄືກັນເນາະ. ບ່າວເພັດກະຊິໄປຕໍ່ນີ້ ຢູ່ພຸ້ນ ຫ້ວຍເກລະພຸ້ນເດ້ທຸກຄົນ ໄກເຕີບເດ້. ອັນນີ້ຈະເປັນພູສາຈຸດທີໜຶ່ງເນາະ. ປ້າ ອັນນີ້ຈະເປັນງົວອ່າວແຫຼະທຸກຄົນ. ເພິ່ນກະກິນເຂົ້າກັບສານ ເພິ່ນເອີ້ນກິນເຂົ້າກະຂ້ອຍກິນແລ້ວເນາະ. ກະປະມານນີ້ ຂ້ອຍກະຊິມາຖາມເພິ່ນ ມື້ກີ້ນີ້ກະຖາມພາສາລາວເທິງ ເພິ່ນກະບໍ່ຄ່ອຍຮູ້ພາສາລາວທຸກຄົນ ຂ້ອຍກະແປໃຫ້ເນາະ. ສຸດຍອດ. ອັນນີ້ຈະເປັນບ້ານຊົນນະບົດເນາະ ເຮົາເຮັດໄຮ່ເຮັດສວນ ເຮົາກະຕັ້ງເປັນເຮືອນນະ ນ້ອຍໆ ນ້ອຍໆແບບນີ້ຫຼາຍຄົນ ເພາະວ່າຕອນນີ້ກໍບໍ່ມີໃຜຢູ່ນີ້ແຫຼະທຸກຄົນ. ຫຼາຍຄົນກໍໄດ້ລົງແລ້ວ ບໍ່ໄດ້ຖາງໄຮ່ຢູ່ພຸ້ນນີ້ແລ້ວເນາະ ກໍເລີຍບໍ່ໄດ້ຢູ່ເຮືອນ ມີແຕ່ໄປມາຢາມມາຢ້ຽມແບ້ ຢາມຢ້ຽມງົວ ຢາມຢ້ຽມໝູ ເຫັນບໍ່ທຸກຄົນ? ປະມານນີ້ເລີຍທຸກຄົນເນາະ. ຢ່າລືມກຳລັງໃຈໃຫ້ຄລິບບ່າວເພັດເດີທຸກຄົນເດີ. ເອົາລະ ບ່າວເພັດກໍຊິໄປຕໍ່. ເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປ. ເຫັນບໍ່ທຸກຄົນ? ໂຕນັ້ນກໍແມ່ນເລົ້າເຂົ້າ ອັນນີ້ກໍຈະເປັນຕູບເຮືອນພີ່ນ້ອງເຮົາ. ອັນນີ້ກໍແມ່ນເບິດເນາະ ແມ່ນຕູບເບິດໂຕນີ້ ໂຕນີ້ກໍແມ່ນ. ແຕ່ວ່າຕອນນີ້ພີ່ນ້ອງເຮົາກໍບໍ່ໄດ້ຂຶ້ນພູແລ້ວເນາະ ບໍ່ໄດ້ເຮັດໄຮ່ຢູ່ພູແລ້ວ ຫຼາຍຄົນກໍລົງແລ້ວເນາະ. ເພາະວ່າຕອນນີ້ກໍບໍ່ມີໃຜຢູ່ແລ້ວທຸກຄົນ. ປາສຸດຍອດຫຼາຍ ເຫັນບໍ່? ມີຫຼາຍຊະນິດຢູ່ນີ້ ໝາກມີກໍມີ ແລ້ວກະໝາກກະທິນ ໝາກນາວກໍມີ ປະມານນີ້ແຫຼະເນາະ. ຢູ່ພຸ້ນແຮງຫຼາຍເດ້ໝາກກິນນີ້ທຸກຄົນ ຖ້າລົງຢູ່ພຸ້ນເນາະ. ຢູ່ນີ້ໝາກໄຜ່ກໍມີ ຢູ່ພຸ້ນກໍຄືກັນ. ເອົາ ບ່າວເພັດກໍຊິໄປຕໍ່ ຫຼັງຈາກຖ່າຍອາວເຮົາ ເພິ່ນຖາມພາສາລາວເທິງແດ່ທຸກຄົນເນາະ ເພິ່ນກໍບໍ່ຮູ້ເນາະ ພາສາລາວເນາະ. ບ່າວເພັດກໍຊິເດີນທາງໄປຕໍ່ບັດນີ້ເນາະທຸກຄົນເນາະ. ເອົາ ຫຼັງຈາກບ່າວເພັດກໍໄດ້ເຫັນອາວຢູ່ພູລາຊາຈຸດທີໜຶ່ງ ເພິ່ນກໍມາຢ້ຽມຢາມໝູ່ ເກືອໝູ່ ແລ້ວກໍຕາກເຂົ້າແດ່ເນາະ. ເພິ່ນກໍມາຄົນດຽວເນາະ ແລະ ບ່າວເພັດກໍເດີນທາງໄປຕໍ່ທຸກຄົນ. ອັນນີ້ຈະເປັນປ່າອຸດົມສົມບູນຢູ່ເຂດຊົນນະບົດ ບ້ານປ່າບ້ານດົງເນາະ ຊົນເຜົ່າມັງກອງບ້ານເຮົາ ບ້ານຂຸນສີເມືອງໜອງ ແຂວງສະຫວັນນະເຂດເນາະ. ເປັນປ່າເປັນດົງ ໄກເຕີບຈາກບ້ານທຸກຄົນ. ບ່າວເພັດກໍຍັງເດີນທາງໄປຢູ່ພຸ້ນນີ້ແຫຼະ. ນີ້ທາງນີ້ ປ່າ ຕອນນີ້ 10 ໂມງກາຍ 25 ແລ້ວທຸກຄົນ ກໍຍັງບໍ່ຮອດຈຸດທີ່ບ່າວເພັດຊິໄປເລີຍ. ບ່າວເພັດເດີນທາງແຕ່ເຊົ້ານີ້ປະມານ 6 ໂມງເຊົ້າ ເດີນທາງຍ່າງໄປພ້ອມ ຖ່າຍຄລິບໄປພ້ອມ ກໍປະມານ 10 ໂມງກາຍ ກໍຍັງບໍ່ຮອດເລີຍ. ເອົາ ອັນນີ້ຈະເປັນປ່າອຸດົມສົມບູນ ຢ່າລືມກຳລັງໃຈໄປເບິ່ງ ຕິດຕາມໄປເບິ່ງເນາະທຸກຄົນ. ໄປລະ. ອັນນີ້ຈະເປັນປ່າອຸດົມສົມບູນໃນໝູ່ບ້ານເຮົາ ບ້ານປ່າບ້ານດົງຊົນນະບົດ. ເຫັນບໍ່ທຸກຄົນ? ປ່າມີທັງສຽງນົກສຽງໜູ ມີຫຼາຍແດ່. ເດີນທາງຄົນດຽວມື້ນີ້ ອອກໄປຖ່າຍຄລິບ ຫຼືວ່າດຳລົງຊີວິດ ອອກຈາກບ້ານມາໄກ. ໂອ້ ປະມານມື້ນີ້ເລີຍທຸກຄົນ. ເອົາ ໄປລະ. ສະບາຍດີທຸກຄົນ ຕອນນີ້ບ່າວເພັດເດີນທາງເດີ ເດີນທາງຢູ່ພູໃກ້ຊິຮອດແລ້ວເນາະ. ນີ້ຊິເປັນກະເປົາບ່າວເພັດ. ໃຜເຫັນຄລິບນີ້ກໍຝາກກຳລັງໃຈໃຫ້ເດີ ບ່າວເພັດເດີນທາງຄົນດຽວເນາະ ສູ້ຊີວິດ ອອກຈາກບ້ານມາໄກ ໄວລຸ້ນສ້າງຝັນເນາະ ບໍ່ມີໃຜມັກທຸກຄົນ. ສູ້ໆ ໄປນຳກັນ ຢ່າຍອມແພ້ ຮັກແພງກັນເດີ. ຢ່າລືມຕິດຕາມບ່າວເພັດແດ່ເດີ ຄົນງາມ. ບາຍບາຍ ພົບກັນໃໝ່. ນີ້ໆ ໄດ້ຍິນສຽງຄົນມາແລ້ວທຸກຄົນ. ບ່າວເພັດຖາມຢູ່ນີ້ວ່າແມ່ນໃຜເນາະມາເນາະ ຄືໄດ້ຍິນສຽງແຊວໆແທ້ທຸກຄົນ. ໂອ້ ບັນຊວນ ບັນຊວນ ສະບາຍດີ ສະບາຍດີ. ຊິໄປໃສນີ້? ໄປຢູ່ພູ. ໄປເຮັດຫຍັງຢູ່ພູ? ເຮັດໄຮ່. ໂອ້ ບ່າວເພັດກະຊິປິດຄລິບກ່ອນເດີທຸກຄົນ. ໄປເຫັນຄລິບນີ້ແລ້ວ ກະຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນເນາະ. ແລະ ພໍ້ກັນໃໝ່ຄລິບໜ້າທຸກຄົນ.